ພີ້ ອ້ອມກົກເລີຍ ປູນຂາວເຕັມຈັ່ງຊີ້ ຂ້າເຊື້ອ ຂ້າແມງໄມ້ ຕົວໃດມັນກັດຫຼັກໆ ຂາວກຸ້ມເລີຍບາດນີ້ ເຫັນລົດເພິ່ນມາ ແຕ່ບໍ່ຮູ້ວ່າສັ່ງເລີກກະສວນໃດ ແຕ່ວ່າມາຢູ່ ແຕ່ວ່າມື້ນີ້ເຫັນເພິ່ນລົງເຟສວ່າຂາຍທັງແອັດຊັງກະສວນ ນີ້ນະບໍ່ ລາຄາອັນ 50 ປາຍພັນມື້ວານຕໍ່ລິດ 50 ປາຍ 56 ພັນ ໂອ້ໂຫ ໂທ້ ຂາຍເຮັດເຮືອນກໍ່ອີກບໍ່? ໃສ່ອ້ອມກົກ ທັງກົກທັງໃບ ບໍ່ຮູ້ວ່າເພິ່ນຊິຮັບຂ່າວດີ ຫຼືວ່າຂ່າວຮ້າຍ ແຕ່ຂ່າວດີກໍຄືວ່າມັນບໍ່ຮົ່ວ ຂ່າວຮ້າຍກໍຄືວ່າມັນຮົ່ວ. ອ້າວ ບາດນີ້ພີ່ນ້ອງເອີຍ ເປີດພາບມາມື້ນີ້ເດີພີ່ນ້ອງເດີ ກະຢູ່ສວນ ຫຼືວ່າຢູ່ບ້ານ ຫຼືວ່າຢູ່ເຮືອນໃໝ່ຂອງບ່າວເມກນັ້ນເອງເນາະ ພີ່ນ້ອງເນາະ. ມື້ນີ້ເພິ່ນໃສ່ປຸຍພີ່ນ້ອງເອີຍ ໃສ່ປຸຍ ຫຼືວ່າໃສ່ປູນ ປູນຂາວ ຂ້າເຊື້ອ ຂ້າແມງໄມ້ ສວນບ່າວເມກ ໄດໂລໄມ ໂດໂລໄມ ປຸຍ ຫຼືວ່າປູນຂາວນັ້ນເອງເນາະພີ່ນ້ອງເນາະ ຢູ່ສວນເພິ່ນ ຢູ່ສວນບ່າວເມກພີ່ນ້ອງເນາະ. ບັນຍາກາດມື້ນີ້ກໍຖືວ່າດີເນາະ ແຕ່ວ່າແດດແຈ່ມໃສຫັ້ນນະ. ມື້ນີ້ມີເອື້ອຍເພິ່ນ ແລ້ວກໍພີ່ອ້າຍເພິ່ນມາໃສ່ປຸຍ ຫຼືວ່າປູນຂາວນັ້ນເອງພີ່ນ້ອງເອີຍເນາະ. ທາງບ່າວໂກເອງກໍຫາຍໜ້າຫາຍຕາດົນໆ ພີ່ນ້ອງເອີຍ. ເປີດພາບມາວ່າເຫັນໜ້າເຫັນຕາກັນເດີພີ່ນ້ອງເດີ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມື້ນີ້ເນາະພີ່ນ້ອງເນາະ ມາ ແຕ່ວ່າກໍຄືເຮັດເຮືອນ ກະແປງເຮືອນເນາະພີ່ນ້ອງເນາະ ແປງເຮືອນຂອງບ່າວໂກເອງນີ້ແຫຼະພີ່ນ້ອງເອີຍ ຢູ່ບ້ານນັ້ນນະ. ແປງເຮືອນ ຫຼືວ່າຍົກຂຶ້ນອີກພີ່ນ້ອງເອີຍ ເພາະວ່າທາງຊ່າງເພິ່ນເຮັດແບບວ່າມຸງກະເບື້ອງ ອັນ ມັນສັ້ນໂພດເນາະພີ່ນ້ອງເນາະ ມັນສັ້ນໂພດ ມັນຮົ່ວບາດນີ້ ອັນນ້ຳຝົນບໍ່ໄຫຼຊ້ຳພີ່ນ້ອງເອີຍ. ພໍດີຈ້າງເຂົາກະເບິດ 35 ລ້ານ ຈ້າງເຂົາແຕ່ກ່ອນຫັ້ນ. ບາດນີ້ຫຼັງຈາກນັ້ນກະເຂົາມຸງລຽບຮ້ອຍເນາະ ມຸງແລ້ວເຂົາກໍເມືອບ້ານເຂົາ ເມືອບ້ານແລ້ວ ບາດນີ້ຝົນຕົກ ມັນຮົ່ວພີ່ນ້ອງເອີຍ. ມັນຮົ່ວບາດນີ້ ແລ້ວກະທາງພໍ່ແມ່ບ່າວໂກ ແລ້ວກະໂທໃຫ້ເຂົາເຈົ້າມາແກ້ຄືນ ມາແກ້ຄືນ ເຂົາວ່າຊິເອົາເງິນເພີ່ມເນາະພີ່ນ້ອງເນາະ ຊິເອົາເງິນເພີ່ມ. ໂອ້ຍ ແບບວ່າເຮັດເປັນຕາເຫຼືອໃຈອີ່ຫຼີພີ່ນ້ອງເອີຍເນາະ. ຫຼັງຈາກນັ້ນ ທາງຄອບຄົວບ່າວໂກກໍເລີຍວ່າ ບໍ່ເອົາກໍໄດ້ວ່າຊັ້ນ ບໍ່ເອົາຊ່າງກໍເອົາ ມີແຕ່ຊິຫາຍາດຕິພີ່ນ້ອງມາຍົກມາຍໍຊ່ອຍ ມາແປງຄືນພີ່ນ້ອງເອີຍເນາະ. ກໍເລີຍບໍ່ໄດ້ມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະ ພີ່ນ້ອງເນາະ. ກໍທາງບ່າວໂກເອງກໍແມ່ນວ່າແປງເຮືອນເນາະ ຫຼືວ່າຍົກຂຶ້ນອີກພີ່ນ້ອງເອີຍເນາະ ຍົກຂຶ້ນໃຫ້ມັນສູງແບບນີ້ພີ່ນ້ອງເອີຍ. ຢູ່ຫັ້ນ ທຳອິດກໍວ່າຊິໃສ່ໄມ້ ຫຼືວ່າໃສ່ສັງກະສີແບບນີ້ແຫຼະ ໂລຊິງນີ້ແຫຼະ ແຕ່ວ່າຖ້າໃສ່ແບບນັ້ນອີກກະແພງຕື່ມອີກພີ່ນ້ອງເອີຍເນາະ ແພງອີກ. ເບິດ ຖ້າໃສ່ໃໝ່ພໍດີເບິດຢູ່ 20,000 ພຸ້ນ ຢາກວ່າ 20,000 ຢາກວ່າ 10 ກວ່າລ້ານພຸ້ນ. ປະມານ 9 ຄູນ 11 ນີ້ແຫຼະ ປະມານນັ້ນແຫຼະ ເຮືອນບ່າວໂກນັ້ນເນາະ ພີ່ນ້ອງເນາະ ເຮືອນພໍ່ແມ່ນັ້ນນະ. ພໍດີຈຳເປັນຕ້ອງໄດ້ ຍົກເສົາ ຍົກເສົາມັນຂຶ້ນ ຍົກຄານມັນຂຶ້ນພີ່ນ້ອງ ມ້າງ ມ້າງ ມ້າງອອກເບິດກະເບື້ອງ ແລ້ວກໍຍົກຂຶ້ນພີ່ນ້ອງເອີຍ. ຕັ້ງແຕ່ວັນເສົາ ວັນເສົາ ວັນອາທິດ ວັນຈັນ ອັງຄານ ພຸດ ພະຫັດ 4-5 ວັນພຸ້ນພີ່ນ້ອງເອີຍ ບໍ່ໄດ້ມາຖ່າຍຄລິບ ຫຼືວ່າບໍ່ໄດ້ມາທາງທີມງານເນາະພີ່ນ້ອງເນາະ. ກໍຄືແປງເຮືອນນັ້ນແຫຼະ ແຕ່ວ່າທາງບ່າວເມກເພິ່ນກໍມາຢ້ຽມມາຢາມເນາະ ມື້ນັ້ນເພິ່ນມາຖ່າຍພີ່ນ້ອງ ບ່າວໂກ້ກໍຢູ່ເຮືອນນີ້ແຫຼະ ແປງເຮືອນແປງຊານພີ່ນ້ອງເອີຍເນາະ. ມາບາດນີ້ພີ່ນ້ອງເອີຍ ເພາະວ່າມື້ນັ້ນກໍຝົນແລ້ວ ຢູ່ທາງບ້ານບ່າວເມກນີ້ ບໍ່ຮູ້ວ່າຊິຮັບຂ່າວດີ ຫຼືວ່າຂ່າວຮ້າຍ. ທາງຫວຽດເພິ່ນເຮັດສອງມື້ແລ້ວພີ່ນ້ອງເອີຍເນາະ. ນີ້ທາງໃນ ບໍ່ຮູ້ວ່າເພິ່ນຊິຮັບຂ່າວດີ ຫຼືວ່າຂ່າວຮ້າຍ. ແຕ່ຂ່າວດີກໍຄືວ່າມັນບໍ່ຮົ່ວ ຂ່າວຮ້າຍກໍຄືວ່າມັນຮົ່ວ. ດ້ານໃນ ລອຍເບິດເມັດ ສອງມື້ ສອງມື້ ທີ່ຍັງໃສ່ປູນ ປຸຍ. ໂຮຍຕາມກົກ ປູນຂາວ ຂ້າແມງໄມ້ ຂ້າອັນນີ້ ປີປາຍ ເປີ ພີ້ ຂາວກຸ້ມເລີຍບາດນີ້ ຂາວຈົວໆ. ຕອນນັ້ນກະ ອັນນີ້ ສະບາຍດີເດີ ທາແປ້ງໃຫ້ມັນເນາະ ທາແປ້ງ ທາແປ້ງໃຫ້ອັນນີ້ເນາະ ໃຫ້ກາເຟ ໃຫ້ຂາວພີ່ນ້ອງເອີຍ. ປະແປ້ງຊະ ປະແປ້ງກ່ອນ ຈຶ່ງປະແປ້ງເຮົາເນາະ ປະແປ້ງເຮົານຳຫຼັງ ພີ່ນ້ອງເອີຍ. ໃກ້ຊິຮອດສົງການແລ້ວພີ່ນ້ອງເອີຍ. ນີ້ກະຄືກັນນະນີ້ ກາເຟນີ້ຊິຮອດສົງການແລ້ວນີ້. ໂອ້ ດອກເລີຍຕິ ດອກໃໝ່ອີກເນາະ ດອກໃໝ່ອີກ. ໄປລິແໜງມັນບໍ່? ລິ ພວມມີເວລານະ. ໂອ້ ຊ່ວງນີ້ນະມີເວລາມາ ມາຮັກສາ ໃກ້ບ້ານນີ້. ແມ່ນ ແລ້ວກໍຊິອອກໄປວຽກຕໍ່ອີກ. ໄປທາງນັ້ນບໍ່? ເຂົາເຮັດຫຍັງແດ່ຢູ່? ສະໜຸກ ເຮັດຫ້ອງນ້ຳ ແຕ່ວ່າຊ່າງມາຊ່ວຍແດ່. ຊ່າງຢູ່ໃສລະບັດນີ້? ຢູ່ແຖວບ້ານເຈົ້າຫັ້ນແຫຼະ. ໃກ້ໆ ຮະ ໃຜນໍ? ຈັກຄົນເພິ່ນເຮັດ? ສາມສີ່ຄົນ. ແຕ່ວ່ານີ້ເພິ່ນເຂົ້າແລ້ວບໍ່ ຫຼືຍັງຊ່າງ? ຍັງຢູ່ ຍັງຢູ່. ອີກຈັກໜ້ອຍ. ຈັກແມັດ ເພິ່ນຈັກແມັດ ຫ້ອງນ້ຳເພິ່ນນັ້ນ? ສາມບໍ່? ສາມບໍ່? 3 ຄູນ 2 ແມັດ 5 ບໍ່ ບໍ່ຈື່ປານໃດ ບ່າວນົງນະ. ບັດນີ້ສອງຫ້ອງບໍ່ ຫຼືຫ້ອງດຽວເລີຍ? ສອງ ຫ້ອງໜຶ່ງຫ້ອງອາບ ຫ້ອງໜຶ່ງຫ້ອງອັນນັ້ນເນາະ. ແຕ່ວ່ານ້ຳເຈາະແລ້ວເນາະ? ເຈາະແລ້ວຮຽບຮ້ອຍ. ໄວຂະໜາດ. ຫວຽດ ຫວຽດບໍ່? ຫວຽດບໍ່ເຈາະ? ຫວຽດ. ຫວຽດປະຈຳບ້ານ. ຫວຽດນີ້ໄວຢູ່ດອກ ຫວຽດນີ້. ຈະໄດ້ເຮືອນນີ້ ຫວຽດເຮັດຮົ່ວບໍ່ ຫຼືວ່າບໍ່? ບໍ່ທັນໄດ້ມາເບິ່ງ. ບໍ່ທັນມາເບິ່ງ. ຝົນກຳລັງຕົກຫາດຽວ ແຕ່ມັນຕົກຕອນຄ່ຳ ບໍ່ມາ. ຕົກກໍຕົກຕອນຄ່ຳເນາະ. ບໍ່ສົ່ງດອກ ບໍ່ສົ່ງຊິຮົ່ວດອກ. ຂໍໃຫ້ເປັນຢ່າງນັ້ນ. ຈັ່ງວ່າ ຂໍໃຫ້ເປັນຢ່າງນັ້ນຊະ. ຖ້າມັນບໍ່ຮົ່ວກໍດີ ຖ້າມັນຮົ່ວນີ້ຕາຍເບິດແລ້ວບັດນີ້. ໄດ້ຫຍັງ? ຮະ? ຕິດຄ່າ ຫຍັງ? ຕິດໜີ້ ຕິດໜີ້ໄວ້. ຖ້າອັນນັ້ນເນາະ ຖ້າຕວດສອບຢູ່ເນາະ ມັນກຳລັງຕວດສອບເດ້ ກຳລັງຕວດສອບເດ້ ປະມວນຜົນຢູ່. ເອີ ປະມວນຜົນຢູ່. ຖ້າອີກປະມານອັນນີ້ປາຍນີ້ກໍຮອດແລ້ວ ສອງທິດສາມທິດນີ້ກໍມີແລ້ວຝົນ. ຖ້າເບິ່ງຫາໜັກໆ ແລ້ວຈັ່ງມາກວດເບິ່ງວ່າຊິເປັນຈັ່ງໃດ. ຄັນບໍ່ຮົ່ວກໍໂອເຄແລ້ວ. ຄັນ ບົວກໍດີແລ້ວ. ແລ້ວແລ້ວບໍ່ເຮືອນເຈົ້າ? ແລ້ວເດ້ ທາງໜ້າກໍຍົກ ຍົກເບິດເລີຍ. ຍົກຂຶ້ນເບິດເລີຍ ສາມຂ້າງຫັ້ນ. ຫັ້ນແຫຼະ ກະເບື້ອງ ຂ້າງ ກະເບື້ອງມັນຕ້ອງຍົກ ຂ້າງມຶງນີ້ຍົກ ແລ້ວທາງໜ້ານີ້ກໍຍົກນີ້ ນີ້ ຍົກເບິດ. ຄັນບໍ່ຍົກສູງບໍ່ໄດ້ແລ້ວກະເບື້ອງ ມັນຮົ່ວ. ຄັນມັກລຽບໆນີ້ຕ້ອງເອົາອາລູຊິງ. ໂອ້ ສອງຈິດສອງໃຈຄືກັນມື້ນັ້ນນະ ຖ້າຈົກ ຖ້າຊິເອົາອາລູຊິງຈັ່ງຊີ້ນີ້ ຕ້ອງເສຍເງິນອີກ. ເສຍໃໝ່ແຫຼະ ເສຍໃໝ່ອີກ ເສຍກະຢາກວ່າທົບເຄິ່ງພຸ້ນແຫຼະ 10 ຄືກັນແຫຼະ ເສຍ ຖ້າວ່າໃສ່ອາລູຊິງນີ້ໄດ໋ ເສຍກະ 10 ຄືກັນ ສະເພາະແຕ່ອາລູຊິງຫັ້ນ ເພາະວ່າແມ່ກໍຢາກໄດ້ກະເບື້ອງແດ່. ແມ່ນແຫຼະ ເພິ່ນວ່າຢາກໄດ້ກະເບື້ອງແດ່ ເພາະວ່າເວລາຝົນຕົກມັນບໍ່ຍິນຫັ້ນນະ ມັນບໍ່ແຮງ. ເວລາຝົນຕົກມັນບໍ່ແຮງ ມັນດັງບໍ່ແຮງ. ຖ້າອາລູຊິງນີ້ ໂອ້ຍ ສ່ຳໃດສ່ຳນັ້ນໂລດແລ້ວ. ໃສ່ເພດານມັນກໍໄຄແນ່ດອກ. ຖ້າໃສ່ເພດານທາງໃນນີ້ກໍໃສ່ເພດານກໍໄຄແນ່ ບໍ່ໄດ້ຍິນເນາະ. ຮອບນອກເດ້. ໃສ່ໄມ້ໂລດ ໃສ່ໄມ້ແຮງຄັກ ແຕ່ວ່າໄມ້ກັບໂຕອັນນັ້ນ ໂຕໃດວ່າຄັກກວ່າວະ? ຈັ່ງວ່າ ແຕ່ສ່ວນໂຕຄືບໍ່ມັກໄມ້ປານໃດ. ມັກເພດານ ມັກແບບວ່າມັນເທັກໂນໂລຢີໄປເລີຍນະ ທັນສະໄໝໄປເລີຍ ບໍ່ມັກລາຍໄມ້ລາຍທຳມະຊາດ. ແຕ່ກີ້ເຂົານິຍົມໄມ້ເດ້ ແຕ່ກີ້ເດ້. ມັນກະແລ້ວແຕ່ຜູ້ມັກເນາະ ແຕ່ວ່າສຳລັບແນວຄິດສ່ວນໂຕ ຄືເບິ່ງແບບໄມ້ກໍຄືແບບບໍ່ມັກຫັ້ນນະ. ມັນຄືແບບວ່າຊົງບູຮອກບູຮານ ຊົງເດີມເນາະ. ຊົງເດີມໆ ເອົາຊົງໃໝ່ລະ ແຕ່ມັນກໍຂຶ້ນກັບຜູ້ມັກ ແຕ່ບາງຄົນກໍລາຍໄມ້ກໍງາມ. ທາງນັ້ນກະພໍດີແປງເຮືອນຕັ້ງແຕ່ວັນເສົາ ຫາກັນແລ້ວມື້ວານນີ້ ແລ້ວກໍແລ້ວຄ່ຳເນາະ ວານນີ້. ແລະ FC ກໍຖາມຫາ ເອົ້າ ບໍ່ໄດ້ຊວນບ່າວໂກມາບໍ່? ກໍຊວນຢູ່ ແຕ່ວ່າເພິ່ນຄາວຽກ. ຊວນຢູ່ ແຕ່ບໍ່ໄດ້ໄປ ພີ່ນ້ອງເອີຍ. ຢູ່ຫັ້ນແປງຕອນນັ້ນແດ່ ບໍ່ມີໃຜເດ້. ບໍ່ມີຄົນເນາະ. ບໍ່ມີຄົນ. ມື້ນັ້ນກະພີ່ນ້ອງແດ່ມາຫັ້ນ ທະຫານແຫຼະ. ວັນລາວັນການກະຫັ້ນ ສົມມຸດວ່າຄືຜູ້ນີ້ນີ້ ວັນຈັນເນາະ ເພິ່ນຫັ້ນວຽກບໍ່ຫຼາຍຢູ່ຄ້າຍຫັ້ນ ກະຊິ ອັນນັ້ນຂອບຫົວໜ້າເພິ່ນຫັ້ນນະ ວ່າຊິໃຫ້ເພິ່ນມາເຮັດວຽກເນາະ ຊິຂອບຫົວໜ້າເຂົາເອົາ ຄືພີ່ນ້ອງເດ້ ພີ່ນ້ອງທາງແມ່ຫັ້ນແຫຼະ ຄືເພິ່ນເປັນທະຫານຢູ່ນີ້ ເວລາເຮົາມີວຽກ ເຮົາ ວຽກເພິ່ນບໍ່ຫຼາຍເນາະ ຢູ່ໃນຄ້າຍ ເຮົາກໍຊິໂທຂອບເພິ່ນ ຂອບຫົວໜ້າເພິ່ນ ວ່າຊິຫາເອົາຄົນມາອັນນີ້ຊ່ອຍ ມາເຮັດວຽກຊ່ອຍ. ໂດຍ. ກໍສະບາຍ ມີທະຫານຢູ່ໃກ້ໆ. ແມ່ນແຫຼະ ໄປຫາເຂົາ ມີກຳລັງແຮງຫຼາຍຢູ່. ພໍດີການກັບພີ່ນ້ອງນັ້ນມາຊ່ອຍ ຫຼັງຈາກນັ້ນເພິ່ນກະເຂົ້າການເດ້ ເຂົ້າການກໍບໍ່ມີໃຜບັດນີ້ ຍັງມີແຕ່ພີ່ອ້າຍກັບຂ້ອຍ ພໍ່ກໍເຂົ້າການນີ້ບັດນີ້ ເປັນທະຫານເດ້ບັດນີ້ ກໍມີຂ້ອຍຢູ່ຫັ້ນ ແລ້ວກໍເອື້ອຍ ເອື້ອຍກໍມື້ນີ້ຫາກໍພັກນັ້ນແຫຼະ ຕົວເອງກໍພັກຄືກັນມື້ນີ້ນີ້ ພໍດີລຸຍມານີ້ຕໍ່ເລີຍມານີ້ ມາຕໍ່ທາງນີ້. ໂດຍ ໂດຍ. ຕໍ່ມື້ນີ້ກໍໃສ່ປຸ໋ຍເນາະ ບັດຢູ່ດິນຕອນນັ້ນເດ້ ດິນໄອ້ຕຽງຫັ້ນເດ້. ຂຸດຂຸມ ກຳລັງຂຸດຂຸມ. ໄປເບິ່ງເພິ່ນຢູ່ມື້ເຊົ້ານີ້ ຊື້ຂອງກິນຂອງຢາກໄປປະໄວ້. ເຂົານອນຄືເກົ່າບໍ່? ຄືເກົ່າ ແຕ່ວ່າສອງຄົນແຫຼະກັບໄອ້ແດງ. ສອງຄົນບໍ່? ໄອ້ແດງກັບອີກຜູ້ໜຶ່ງ. ແບບຕອນນັ້ນເທົ່າໃດ ສີ່ຫຼືຫົກ? ສີ່ ນີ້ຈັກໜ້ອຍລາວກໍໄປເອົາກຳລັງລາວມາອີກ ເພາະວ່າແທກແລ້ວ ກຳລັງເລີ່ມຂຸດ. ຕອນນີ້ລາວກໍຍັງສຽບບໍ່ ສຽບໄມ້ຫັ້ນ? ແລ້ວແລ້ວ. ແລ້ວລະ. ລາວຂຸດແລ້ວນະ ເລີ່ມຂຸດໄດ້ຫຼາຍເຕີບແລ້ວ. ເລີ່ມຂຸດແລ້ວ. ໂດຍ. ແຕ່ເບ້ຍອັນຢູ່ເຮືອນເຈົ້າແລ້ວເນາະ ຄົບແລ້ວບໍ່? ບໍ່ ໃຈ້ໄວ້ຢູ່ໝ່ອງເຮົາໄປເບິ່ງ ເຈົ້າໄປເຄີຍໄປເບິ່ງແລ້ວບໍ່? ຍັງ ຢູ່ປາກຊ່ອງພຸ້ນບໍ່? ພຸ້ນນະ ຢູ່ເທິງເຮືອນຂ້ອຍໄປໜ້ອຍໜຶ່ງ. ອໍ ຍັງບໍ່ທັນເຄີຍ. ຢູ່ປາກຊ່ອງເຄີຍໄປເອົາຢູ່ນັ້ນ ຢູ່ ນີ້ມີແຕ່ພັນນີ້ແຫຼະ ພັນງາຍາວ ທົ່ງກະຕ່າຍ. ນີ້ກໍຊິເອົາມາປ່ຽນສາມ ມັນ ມັນເສີມບໍ່? ແນວພັນບໍ່ດີເບິ່ງ. ເຮັດຈັ່ງໃດບັດນີ້? ສາມໃສ່ໃໝ່ນີ້ເດ້ ແບບນີ້ກໍສາມໃສ່ໃໝ່. ໃສ່ໃໝ່. ໃສ່ໃໝ່ ມັນບໍ່ໄດ້ເລີຍນີ້. ບໍ່ຖືກທາດ. ໂອ້ໂຫ ຂ້ອຍຊວນແກ່ຊື່ໆ ໃສ່ປຸນໃສ່ຜຸຍ ນີ້ວ່າຊິຂຶ້ນພູກໍ ໂອ້ ເຈັບຫົວຍອດ. ຍັງບໍ່ໄດ້ຂຶ້ນບໍ່? ບໍ່ໄດ້ຂຶ້ນຈ້ອຍ ຢູ່ໜຶ່ງຢູ່ໜຶ່ງ ວຽກຢູ່ໜຶ່ງຢູ່ໜຶ່ງ ວຽກວ່າຊິຂຶ້ນທາງພູກະຄາອີກຕົວໜຶ່ງອີກ. ມີແຕ່ມື້ນີ້ລະພັກ ມື້ອື່ນຖ້າເບິ່ງ ບາງຂຶ້ນໄປຈູດເລີຍລະ. ທາງລະບໍ່ຊິເຜົາ? ແບບອັນນັ້ນຊື່ນະ ອັນນັ້ນກໍ່ເຟືອງຫັ້ນນະ. ໂອ້ ສຽງຕະກີ້ເຄີຍເຮັດໄຮ່ແດ່ຢູ່ຫັ້ນເດ້. ໄຮ່ເຂົ້າເກົ່າ. ເອີ ໄຮ່ເຂົ້າເກົ່າຫັ້ນ ແຕ່ວ່າຈູດ ແຕ່ບໍ່ຈູດກະ ແຕ່ຊິຕັດກະໄດ້ຄືກັນ ຕັດຫັ້ນ ຕັດເອົາຈັກຕັດນີ້ ແຕ່ວ່ານ້ຳມັນນີ້ມັນບໍ່ມີນີ້ ຊ່ວງນີ້ນີ້ ນ້ຳມັນມັນຂາດປ້ຳ ລິດໜຶ່ງ 50 ພຸ້ນ. ໂອ້ ແຮງໜັກ ບັດນີ້ ລິດໜຶ່ງ 50 ພັນ. ນ້ຳມັນ ຢູ່ນີ້ ຈັກກໍຂາຍບໍ່ຢູ່ນີ້? ມື້ເຊົ້ານີ້ ມື້ວານຕອນແລງຂາຍຢູ່. ເຫັນຢູ່ຕອນແລງມື້ວານນີ້ ແຕ່ວ່າເບິດແລ້ວຈັກ ແຕ່ວ່າມື້ນີ້ກໍຄືເຫັນເພິ່ນປະກາດລົງເຟສ. ເຫັນເຂົ້າມາຕະຫຼອດຢູ່ນະ ນ້ຳມັນ ບັດປະມານຫົວຄ່ຳໆ ຫັ້ນ ເຫັນລົດປ້ຳ ລົດອັນນັ້ນ ລົດແກ່ນ້ຳມັນເດ້ ເພິ່ນລົງມາເຫັນຫົວຄ່ຳໆ ເຫັນລົດເພິ່ນມາ ແຕ່ບໍ່ຮູ້ວ່າສັ່ງຫຼືກະຊວນໃດ. ແຕ່ວ່າມາຢູ່. ແຕ່ວ່າມື້ນີ້ເຫັນເພິ່ນລົງເຟສວ່າຂາຍທັງແອັດຊັງກະຊວນ. ນີ້ແລ້ວບໍ່? ແຕ່ກໍເບິດແລ້ວຈັກປານໃດ. ມາສາຍເບິດເນາະ. ລາຄາອັນ 50 ປາຍພັນມື້ວານຕໍ່ລິດ. 50 ປາຍ? 56 ພັນ. ໂອ້ໂຫ ໂທ້ ຂາຍເຮັດເຮືອນກໍ່ອີກບໍ່? ໂອ້ ໄດ້ຍ້ອນນ້ຳມັນນີ້ກໍຜູ້ໜຶ່ງອີກ ທຸລະກິດ. ນ້ຳມັນໄດ້ເລື່ອງນະຊ່ວງນີ້. ຕຸກນ້ຳສະອາດຕຸກລະແສນ ບາງບ່ອນກໍຕຸກ 150,000 ພຸ້ນໃດ໋. ຕຸກນ້ຳດື່ມໂຕ 5,000. ມັນບໍ່ມີ ມື້ກ່ອນຊື້ຕຸກ 110,000 ມື້ກ່ອນ. ໄປຊື້ຫັ້ນບໍ່? ຊື້ໃສ? ລິດປາຍ ນະ ຮ້ານນ້ອຍ ຮ້ານເລັກຮ້ານນ້ອຍ. ລິດປາຍມັນບໍ່ຫັ້ນ? ແມ່ນ. ລິດ 6 ລິດ 7 ນີ້ມັ້ງ. ນີ້ນະ ຊຸມນ້ຳບໍ່ດີດອກນະ ມັນບໍ່ມີຕົວໃດດີດອກ. ຕົວດີພຸ້ນແຫຼະ ຍຸກລິດນ້ຳມັນ 10 ພັນ. ໂອ້ ໃສ່ ບໍ່ມີແຫຼະ ຄືຊິລຽບຮ້ອຍ. ໃສ່ຕະກີ້ໃສ່ 20 ພັນເຕັມຖັງ ສ່ຳຊິເລາະ. ດຽວນີ້ຕິ ຕາມທາງກໍເຫັນຢູ່ນ້ຳມັນຫັ້ນ ເຂົາຂາຍຢູ່ເປັນຕຸກເປັນຕຸກ. ແມ່ນຫຍັງ? ຮະ? ຄຸມາເບິ່ງ ລູກໝູ. ຕາຍ ແມ່ມັນກໍໄປພຸ້ນ ແມ່ມັນກໍໄປພຸ້ນບໍ? ມັນຍ່າງມາຜູ້ດຽວ. ເອີ ເອົາໄປໄວ້ ແລ້ວຊິໃສ່. ຫຍັງ? ຫຍັງ? ຂາວ ຜູ້ດຽວຖືໂທລະສັບແນ່. ທາແປ້ງ ປະກະແປ້ງບໍ່? ຄິດເຫັນແຕ່ຕອນອັນນັ້ນເນາະ ຄິດເຫັນແຕ່ຕອນສົງການ. ເອີ ຢູ່ເຮືອນ ເອີ ຢູ່ເຮືອນ. ໃສ່ອ້ອມກົກ. ທັງກົກທັງໃບ. ໃສ່ທັງກົກທັງໃບ. ທັງຫ້າ. ໂອ້ ນີ້ຍັງບໍ່ທັນໃສ່ຝຸ່ນມັນນີ້. ໃສ່ເທື່ອໜຶ່ງແລ້ວ ໃສ່ປຸ໋ຍນະ. ລູກໝູຫວາລະ? ຮະ? ລາວວ່າລູກໝູຫວາ ນະ. ລູກຄົນຢູ່ໃນຍ່າງອອກມາ. ລູກຄົນຢູ່ໃນ? ອ້າວ ຫຼົງແມ່. ຫຼົງແມ່. ເອົາລະບາດນີ້. ລູກຄົນຊ້ຳບາດນີ້. ແລ້ວແຫຼະບາດ ອີກໜ້ອຍພຸ້ນເນາະ. ມານີ້ ມານີ້ເຈົ້ານະ. ເສຍຫຍ້າຮຽບຮ້ອຍ ກ້ຽງຕັບກໍເສຍເບິດ. ເບິ່ງສ່ວນນີ້ມີແຕ່ຂາວຈົນໂພນ ສ່ວນນັ້ນຂຽວ. ຝົນຕົກໃສ່ເລີ່ມຂຽວຂຶ້ນອີກ ແຕ່ວ່າດ້ວງນີ້ແຫຼະມັນຊິເຮັດເສຍຫາຍຫຼາຍ. ນີ້ໃສ່ປຸ໋ຍຕົວນີ້ກະຂ້າມັນນະ ຂ້າດ້ວງນະ ແມງ. ບ່າວນົງມາບໍ່ມື້ນີ້? ລາວວ່າຊິມາຢູ່ ຈັກໂມງແລ້ວ? ມື້ວານຈັກໂມງເພິ່ນມາ? ວານມາໄວຢູ່ ປະມານ 9 ໂມງ. ຈັກມື້ໃດແຫຼະ ມື້ເພິ່ນໂທມາ ຂ້ອຍບໍ່ເຫັນ ຂ້ອຍໄປເຮືອນ ມື້ວານບໍ່? ມື້ວານນີ້ແຫຼະ ລາວເວົ້າຢູ່. ໄປເຮັດເຮືອນ ບໍ່ໄດ້ຍິນດອກ ປາໂທລະສັບຢູ່ລຸ່ມ ຕອກເຮືອນເບື້ອງໜ້າເດ້ ຟ້າວມັນແລ້ວ ມັນບໍ່ມີໃຜ. ແລ້ວນີ້ກໍໄປພຸ້ນຕໍ່ບໍ່? ແມ່ນ. ຫຼືວ່າຊິໄປສວນອ້າຍຕຽງ? ເຈົ້າຢາກໄປພຸ້ນບໍ່? ແລ້ວແຕ່ ໄປໃສກໍໄປ ໄປທາງນັ້ນກໍໄປ. ໄປທາງນີ້ແຫຼະ ນີ້ຈັ່ງອອກໄປສວນ. ເອີ ເຮັດຫ້ອງນ້ຳ ເຮັດຫ້ອງນ້ຳໃຫ້ລາວ. ໂອ້ ພໍດີແລ້ວ ຊ່າງມາ ພໍດີເນາະ. ເນາະ. ຈັກໂມງແລ້ວນີ້? ບໍ່ໄດ້ 11 ໂມງ. ລິແໜງມັນ. ຕົ້ນນີ້ສົມບູນແບບແລ້ວ ຄັນແບບນີ້. ໃສ່ລະ ໂອ້ຍ ແປັບດຽວໜຶ່ງໄດ້ຫະ. ອັນນັ້ນ ເຈົ້າໃຫ້ເຮົາ ເຮົາວ່າ ເອົາລົດລົງ ເອົາລົດລົງໄປເບິ່ງຮ້ານນີ້ເດີ. ໃສ່ປູນ ໄປເພິ່ນວ່າບໍ່ເຫັນຫຼານ. ລູກຫາຍ. ລູກລາວຫຼົງທາງມາ. ຄາວດຽວໜຶ່ງ ຍິນສຽງໄຫ້ເລີຍວ່າ ໄປເບິ່ງຮ້ານເອງວ່າ. ດີແຕ່ວ່າຄົນຮູ້ຈັກເນາະ. ໂດຍ. ຄົນບໍ່ຮູ້ຈັກເບິ່ງ ມາອຸ່ນຫັ້ນແຫຼະ. ຜູ້ຍິງຜູ້ຊາຍ? ຈັກ ຜູ້ຍິງຫຼືຜູ້ຊາຍ. ມີແຕ່ແໜງ ແໜງກາເຟ. ອັນນີ້ລິອອກ. ນີ້ ຕົວນ້ຳລຳນີ້ແຫຼະອອກກ່ອນ. ຫຶ? ວ່າເອົາຕົວລຳອອກກ່ອນ ມັນຊິກິນຝຸ່ນ. ເພາະວ່າແໜງມັນແຕກຢູ່ປາຍນະ ມັນບໍ່ຄັກປານໃດ. ຕົວນ້ຳງານີ້ບໍ່ພ້າວເຮັດ ມັນຊິລິໝາກອອກ. ມັນອອກ ໃສ່ໃຈປຸ໋ຍ. ຈັກໂມງແລ້ວວະ? 10 ໂມງ 50 11 ໂມງຍັງ. ໂອເຄແລ້ວຊະ ມີແຕ່ຊິອອກໄປພຸ້ນແຫຼະ. ຊື້ຂອງກິນຂອງຢາກ. ໄປໃຫ້ຊ່າງກ່ອນ. ໄປເຮືອນຊາວນຸ ຊາວນຸບໍ່ ແມ່ນບໍ່? ຈັກນຸ ຈັກໜູ ເຂົາເອີ້ນນຸ ຊື່ນຸ ຊື່ນຸ ເຂົາວ່າຊື່ນຸ ໃສ່ເພິ່ນຊາວໜູກໍເອີ້ນຊາວໜູເລີຍ. ຊື່ເພິ່ນຊາວນຸ. ຊາວນຸ ປະມານນັ້ນພີ່ນ້ອງເອີຍເນາະ. ພີ້ ພີ້ ອ້ອມກົກເລີຍ ປູນຂາວເຕັມຈັ່ງຊີ້ ຂ້າເຊື້ອ ຂ້າແມງໄມ້ ຕົວໃດມັນກັດ ຫຼັກໆກະມອດນີ້ແຫຼະ ຢ້ານແຕ່ມອດເຈາະມັນຢູ່ໃນນີ້ ຍາກຄືໂຕນັ້ນ. ພີ້ ໄປພີ່ນ້ອງເອີຍເນາະ ທາງບ່າວໂກແລ້ວກະບ່າວເມກເດີພີ່ນ້ອງເດີ ກະຊິໄປທາງບ້ານຊາວນຸເນາະພີ່ນ້ອງເນາະ ທີ່ວ່າຜົວເພິ່ນເສຍນັ້ນ ທີ່ວ່າຖືກລະເບີດນັ້ນເນາະພີ່ນ້ອງເນາະ. ດຽວໄປເຈີກັນຢູ່ຫັ້ນພີ່ນ້ອງເອີຍເນາະ. ມື້ນີ້ກໍມາຫາບ່າວເມກຢູ່ບ້ານໃໝ່ ແລ້ວກໍຕໍ່ໄປກໍແມ່ນຊິໄປເຮືອນຊາວນຸເພິ່ນແຫຼະພີ່ນ້ອງເນາະ ໄປອັບເດດໝ່ອງທີ່ວ່າສ້າງຫ້ອງນ້ຳໃຫ້ເພິ່ນເນາະພີ່ນ້ອງເນາະ. ບັດນີ້ກໍບ່າວໂກກໍຂໍຕົວລາໄປກ່ອນເດີພໍ່ແມ່ພີ່ນ້ອງເນາະ. ກໍຂໍບຸນຂອບຄຸນທີ່ FC ຫຼືວ່າຜູ້ໃຫຍ່ໃຈບຸນເພິ່ນເບິ່ງຄລິບບ່າວໂກແຕ່ຕົ້ນຈົນຈົບເນາະ. ກໍຂໍອວຍພອນໃຫ້ຜູ້ໃຫຍ່ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີຄົນຮັກຄົນຫອມ ຄົນຮັກຄົນແພງ ສາທຸພີ່ນ້ອງນະ. ໄປ ດຽວບ່າວໂກຂໍຕົວລາໄປກ່ອນເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າເດີພີ່ນ້ອງເດີ. ບາຍບາຍ.